ວົງການຟຣີແລນໃນລາວເປັນຈັ່ງໃດ? ມີຫຼາຍຄົນຖາມຂ້ອຍຄືກັນວ່າ ວົງການຟຣີແລນໃນລາວເປັນຈັ່ງໃດແດ່? ຂ້ອຍວ່າມັນຍັງໃໝ່ຢູ່, ບໍ່ແມ່ນບໍ່ມີຄົນເຮັດ, ແຕ່ຄົນທີ່ເຮັດເປັນອາຊີບແທ້ໆຍັງມີບໍ່ຫຼາຍ. ຄົນທີ່ເຂົ້າໃຈວ່າຟຣີແລນຄືການເຮັດວຽກແບບມືອາຊີບຍັງໜ້ອຍຢູ່. ບໍລິສັດບາງບ່ອນກໍຍັງບໍ່ເຂົ້າໃຈຮູບແບບນີ້ຫຼາຍເທື່ອ, ຍັງຕິດພາບວ່າຕ້ອງເຂົ້າຫ້ອງການ, ຕ້ອງມີເວລາເຂົ້າວຽກອອກວຽກ. ພໍເຮົາເຮັດວຽກຢູ່ບ້ານ ຫຼື ເຮັດຢູ່ຕ່າງເມືອງ, ເຂົາເຈົ້າອາດຈະເບິ່ງວ່າບໍ່ຈິງຈັງ, ທັງທີ່ເຮົາກໍສົ່ງວຽກຕົງເວລາຄືກັນ. ຂໍ້ດີກໍຄືຕອນນີ້ມີລູກຄ້າຫຼາຍຄົນເລີ່ມເປີດໃຈຫຼາຍຂຶ້ນ, ໂດຍສະເພາະເອເຈນຊີ ແລະ ແບຣນທີ່ຢາກໄດ້ວຽກດີໆ. ເຂົາເຈົ້າເລີ່ມຊອກຄົນທີ່ເຮັດເປັນຟຣີແລນ ເພາະມັນໄວກວ່າ ແລະກະຍືດຫຍຸ້ນກວ່າ. ຂ້ອຍເອງກໍໄດ້ວຽກຈາກເອເຈນຊີຫຼາຍ ແລະກໍມີອ້າຍໆເອື້ອຍໆທີ່ໄວ້ໃຈກາຍເປັນລູກຄ້າປະຈຳໄປແລ້ວ, ເພາະເຂົາເຈົ້າຮູ້ວ່າເຮົາຮັບຜິດຊອບວຽກແທ້ໆ. ໃນລາວຕອນນີ້ ຖ້າຟຣີແລນຢາກຢູ່ໃຫ້ລອດ, ຕ້ອງດຸໝັ່ນ, ຕ້ອງຕົງຕໍ່ເວລາ ແລະ ຕ້ອງຮູ້ຈັກໃຊ້ໂຊຊຽວມີເດຍໃຫ້ເປັນ, ເພາະຊ່ອງທາງຢ່າງຕິກຕັອກມັນຊ່ວຍໃຫ້ຄົນເຫັນວຽກຂອງເຮົາຫຼາຍຂຶ້ນ. ວົງການນີ້ຍັງນ້ອຍ, ແຕ່ຖ້າເຮົາເຮັດຈິງຈັງ, ເຮັດດີ, ດຽວຄົນກໍຈະເລີ່ມຈື່ເຮົາໄດ້ເອງວ່າມີຟຣີແລນແບບເຮົາຢູ່ໃນປະເທດລາວແຫ່ງນີ້.